ສະບາຍດີເນາະທຸກຄົນ, ມື້ນີ້ບ່າວພອນມາເຫັນເນາະ ມາເຫັນນີ້ ເຫັນບໍ່ນີ້? ນີ້ຄືຄວາມຈະເລີນຂອງປະເທດໄທເນາະທຸກຄົນ. ເບິ່ງນີ້ ບ້ານເມືອງເພິ່ນນີ້ສາມາດມາຕັ້ງເຕັນນີ້ ຕັ້ງເຕັນໂດຍທີ່ບໍ່ມີຕຶກບໍ່ມີຫຍັງ, ແຕ່ວ່າສິ່ງທີ່ບ່າວພອນເຫັນເນາະ ບ່າວພອນໄດ້ເຫັນ ຈັກເຂົາເຈົ້າເອົາຫຍັງມາຕັ້ງນີ້ ໜ້າຈະເປັນແອບໍ່ທຸກຄົນນີ້ ນີ້ ແອແມ່ນບໍ່ນີ້ ຫຼືຫຍັງສັກຢ່າງນີ້ລະເນາະ ເຄື່ອງຈັກເຄື່ອງຫຍັງນີ້ ແລ້ວກໍເຄື່ອງໄຟຟົງໄຟຟ້າເພິ່ນນີ້. ໂອ້ ບ້ານເມືອງເພິ່ນນີ້ເນາະທຸກຄົນ ພຽບພ້ອມທຸກຢ່າງຫຼາຍ. ເບິ່ງນີ້ຫາຄົນນີ້ ເຫັນບໍ່ນີ້? ແລ້ວມັນຄືຫຍັງ ເປັນຫົວປັກຫົວສຽບ ເປັນແອເປັນຫຍັງບໍ່ຮູ້ແລ້ວເນາະ ໜ້າຈະແມ່ນແຫຼະ ບ່າວພອນຄິດວ່ານະ. ມື້ນີ້ບ່າວພອນກໍໄດ້ມາຢືນຢູ່ນີ້ແຫຼະທຸກຄົນ ຢູ່ໃນຕຶກນີ້ເນາະ. ນີ້ບ່າວພອນເຂົ້າມາໂຊນຂ້າງໃນແລ້ວເນາະທຸກຄົນ. ບ່າວພອນຊິໃຫ້ເບິ່ງຕຶກວ່າເຂົາເຈົ້ານີ້ເກັບກູ້ໄປຮອດໃສແລ້ວເນາະ. ນີ້ເດີນີ້ ນີ້ເຂົາມາຢືນຢູ່ມຸມທີ່ໃກ້ທີ່ສຸດເນາະທຸກຄົນ. ຢືນຢູ່ມຸມທີ່ໃກ້ທີ່ສຸດທີ່ບ່າວພອນເຂົ້າມາໄດ້ເນາະ ເພາະວ່າເພິ່ນກໍໃຫ້ເຂົ້າມາຢູ່ນີ້ເນາະ ເພິ່ນກັ້ນໄວ້ແລ້ວເນາະທຸກຄົນ. ເຫັນບໍ່ ເຂົ້າມາຂ້າງໃນນີ້ກໍຊິມີເຂົ້າມີນ້ຳເນາະທຸກຄົນ ເພິ່ນມາເສັ້ນໄຫວ້ໃຫ້ວິນຍານຜູ້ທີ່ເສຍຊີວິດໃນຕຶກເນາະ. ແລ້ວກໍນີ້ແຫຼະທຸກຄົນເນາະ ນີ້ບ່າວພອນຊິໃຫ້ເບິ່ງເນາະ ຕຶກວ່າເພິ່ນເກັບກູ້ໄປຮອດໃສນີ້ ເຫັນບໍ່ທຸກຄົນນີ້? ເຫັນບໍ່ນີ້? ຖືວ່າຍັງຫຼາຍເດ້ທຸກຄົນເດ້. ຂະໜາດວ່າປະເທດໄທນີ້ເທັກໂນໂລຢີນີ້ທັນສະໄໝເດ້ນີ້. ຕຶກນີ້ມັນບໍ່ແມ່ນນ້ອຍໆເນາະທຸກຄົນເນາະ ຕຶກ 30 ຊັ້ນ ສ່ຳພູເຂົາລູກໜຶ່ງ. ເຫັນບໍ່ນີ້? ຂະໜາດວ່າຄົນໄທນີ້ມີຫຼາຍໜ່ວຍງານເນາະ ເຄື່ອງໄມ້ເຄື່ອງມືນີ້ພຽບພ້ອມ ປະຊາຊົນນີ້ຊ່ວຍເຫຼືອກັນດີເນາະ ຍັງສ່ຳນີ້ເນາະທຸກຄົນ. ເພາະວ່າມັນບໍ່ແມ່ນເລື່ອງງ່າຍເນາະ ຕຶກ 30 ຊັ້ນເນາະທຸກຄົນ. ຂະໜາດວ່າປະເທດໄທມີທັງລົດແມັກໂຄ ມີທັງໄອ້ເຄື່ອງໄມ້ ເຄື່ອງສະກອງສະແກນຍັງລຽບຮ້ອຍເນາະ ກໍຍັງວ່າປານນີ້ຍັງບໍ່ທັນໄດ້ເບິດຊ້ຳ. ຄິດເອົາ ຖ້າປະເທດທີ່ຍັງບໍ່ພັດທະນານີ້ ເປັນປີພຸ້ນລະທຸກຄົນເອີຍ ສະເພາະຕຶກນີ້ໄດ໋ ຂົນອອກເປັນປີໜຶ່ງທຸກຄົນເອີຍ. ນີ້ທຸກຄົນນີ້ເຫັນບໍ່ ເຄື່ອງນີ້ ອໍ ເຄື່ອງທັນສະໄໝເນາະ ປະເທດໄທເນາະ ມີອົງມີແອນຳເນາະ. ບ່າວພອນຊິຖ່າຍດ້ານນອກໃຫ້ເບິ່ງເດີທຸກຄົນເດີ. ນ້ຳນີ້ເຕັມຢູ່ທຸກຄົນເດີ. ນ້ຳເພິ່ນມາໃຫ້ເຈົ້າໜ້າທີ່ກິນເນາະ ແລ້ວກະກັບຜົງກັບເຂົ້າກັບນ້ຳນີ້ເພິ່ນຊິເຮັດຕະຫຼອດທຸກຄົນເດີ. ນີ້ຄືນ້ຳໃຈຄົນໄທທີ່ສຸດຂອງໂລກເລີຍເດ້ນີ້. ຊ່ວຍເຫຼືອກັນຄັກແຮງປະເທດໄທເນາະ. ນ້ຳໃຈອັນດັບໜຶ່ງຂອງໂລກໃນຄວາມຄິດບ່າວພອນເດ້. ປະເທດໄທເພິ່ນຮັກແພງກັນດີທຸກຄົນເດີ. ເກີດອີ່ຫຍັງຂຶ້ນເພິ່ນກໍຊ່ວຍເຫຼືອກັນຄັກ. ອໍ ນີ້ທຸກຄົນນີ້ ເພິ່ນເຮັດກັບເຂົ້າກັບນ້ຳ ເພິ່ນກໍຊິຍົກແບກໄປກະຈາຍແຕ່ລະໂຊນ ແຕ່ລະໂຊນ. ເຫັນບໍ່ ເພິ່ນຊິມີແຕ່ລະໜ່ວຍງານເນາະ ຍົກກັບເຂົ້າກັບນ້ຳເນາະ. ຄົນທີ່ມີອາສາຈິດໃຈດີໆ ມາຊ່ວຍຢູ່ນີ້ເນາະ ເອົາເຂົ້າເອົານ້ຳໄປແຈກຈ່າຍກັນທຸກຄົນເອີຍ. ເພິ່ນກະຊິເອົາລົດໄດ໋ທຸກຄົນເດີ ເອົາລົດນີ້ແກ່ດິນອອກເນາະ ແມັກໂຄຕັກໃສ່ ແລ້ວກະແກ່ດິນອອກໄປຖິ້ມຢູ່ບ່ອນອື່ນເນາະ. ໂອ້ ນີ້ ຈຸດເຄື່ອນຍ້າຍສຸກເສີນນີ້ ເພິ່ນຊິຕັ້ງກະທ່ອງກະທ່ອມຢູ່ເນາະ ແຕ່ລະຕົງແຕ່ລະຕຶກ. ປະເທດໄທເພິ່ນຊ່ວຍເຫຼືອກັນດີເບິ່ງແດ່ທຸກຄົນນີ້. ບ່າວພອນເຫັນນີ້ອຶ້ງເລີຍນີ້ ນ້ຳໃຈຄົນໄທເດ້ນີ້. ນ້ຳຫຍັງນີ້? ຢູ່ນີ້ກໍມີທັງໝໍ້ມົງມາມ່າ ຂະໜົງຂະໜົມເນາະ ກັບຜົງກັບເຂົ້າກັບນ້ຳເຕັມຢູ່ເນາະທຸກຄົນເນາະ. ມີທັງຕຳຫຼວດທະຫານມາຊ່ວຍເຫຼືອກັນຢູ່ນີ້ ຊ່ວຍແຈກຈ່າຍເຂົ້ານ້ຳຊ້ຳປາເນາະ ຊ່ວຍເຫຼືອກັນຄົນລະນິດຄົນລະໜ້ອຍ ຄົນລະໄມ້ຄົນລະມືເນາະທຸກຄົນເນາະ. ນີ້ແຫຼະເຂົາຮຽກວ່າຄົນໄທເນາະ ຍາມເກີດວິກິດເພິ່ນກໍໂຮມແຮງໂຮມໃຈກັນ. ເທົ່າທີ່ບ່າວພອນມາເຫັນນີ້ກໍ ໂອ້ ເນາະ ບ່າວພອນຍອມຮັບເດ້ທຸກຄົນເດ້. ໂທລະທັດທີວີບ່າວພອນກໍເບິ່ງຄືກັນເນາະ ແຕ່ມາເຫັນໂຕຈິງໃນປະເທດໄທນີ້ ເພິ່ນຊ່ວຍເຫຼືອກັນຄັກນີ້ ເຫັນບໍ່? ນີ້ ມີອາສາສະໝົງສະໝັກເປັນຮ້ອຍເປັນພັນ ທຸກຄົນເອີຍ ຢູ່ນີ້ເຕັມໝົດ. ນັກຄົງນັກຂ່າວຢູ່ນີ້ກະ ທີ່ຄົນທີ່ມາທຳຄົງທຳຂ່າວເນາະ ສາມາດຫຍິບທານອາຫານຢູ່ນີ້ໄດ້ເລີຍເນາະທຸກຄົນ. ເພາະວ່າຄົນທີ່ມາທຳຄົງທຳຂ່າວເນາະທຸກຄົນ ກໍຊິມີຄົນແຈກເຮັດກັບເຂົ້າກັບນ້ຳ ແລ້ວກໍເດີນແຈກໃຫ້ອີກເນາະ. ນີ້ເດີ ບ່າວພອນໃສ່ເບິ່ງນີ້ ເຫັນບໍ່ນີ້ທຸກຄົນນີ້ ເສື້ອເຫຼືອງໆນີ້ເຂົາຮຽກຫຍັງທຸກຄົນນີ້? ເປັນຕຳຫຼວດທະຫານໄດ໋ນີ້ເນາະ ຮະ ຫຼືວ່າໜ່ວຍງານຈາກພະລາຊະທານໃນຫຼວງເບາະ ເສື້ອເຫຼືອງໆນີ້ ບ່າວພອນກໍບໍ່ຮູ້ເນາະ. ນີ້ ແມ່ນບໍ່ນີ້ ຕຳຫຼວດທະຫານ ນັກວິສະວະກອນເຕັມຢູ່ ມາຊ່ວຍກັນເນາະ. ນີ້ ເຫັນບໍ່ນີ້ ຄົນ ນີ້ຄືນ້ຳໃຈຄົນໄທເນາະ. ນ້ຳນີ້ເພິ່ນກໍຊິເຕີມນ້ຳຂອງນ້ຳແຂງ ແລ້ວກໍເຕີມນ້ຳເຕີມຫຍັງໄວ້ແຈກໃຫ້ປະຊາຊົນເນາະ. ໂອ້ ນີ້ ສຸດຍອດເນາະ ເຫັນບໍ່ນີ້? ນີ້ມີລົດສີດນ້ຳໃຫ້ແລ້ວທຸກຄົນ ໜ້າຈະເຂົ້າສີດເວລາບໍ່ໃຫ້ມີຝຸ່ນມີຫຍັງເນາະ. ເບິ່ງນີ້ ແຕ່ນັກຂອງນັກຂ່າວກໍຍັງມາລໍທຳຂ່າວເຕັມຢູ່ເລີຍນີ້ ທຸກຄົນເຫັນບໍ່ນີ້? ເພິ່ນໃຫ້ຄວາມສົນໃຈເນາະ ກະຈາຍຂ່າວໃຫ້ປະຊາຊົນຮັບຮູ້ນີ້ ນັກຂອງນັກຂ່າວນີ້ກໍສຳຄັນເດ້. ປະເທດໄທເພິ່ນນີ້ ການກະຈາຍຂ່າວເພິ່ນນີ້ໄວທຸກຄົນເນາະ. ເບິ່ງ ເວລາຂ້າມທົ່ງຂ້າມທາງກໍມີທາງມ້າລາຍໃຫ້ເດ້ນີ້. ທາງມ້າລາຍໃຫ້ນີ້ ທາງມ້າລົງມ້າລາຍໜ້າຈະເພິ່ງຈະເຮັດໃໝ່ ແຕ່ເບິ່ງເນາະ ບ່າວພອນມາມື້ນັ້ນຄືບໍ່ເຫັນນີ້. ນີ້ຄືຄວາມເລັວໃນການທຳງານຂອງປະເທດໄທເນາະ. ບໍ່ນີ້ ເພິ່ນຊິແຈກນ້ຳ ແຈກນ້ຳແຈກຫຍັງໃຫ້ປະຊາຊົນເນາະ. ດຽວບ່າວພອນຊິເດີນຖ່າຍໄປເນາະ ວ່າຂ້າງນອກນີ້ມີຫຍັງແດ່ນີ້ ທຸກຄົນນີ້ ເຫັນບໍ່ ຕຶກ ນີ້ຂ້າງນອກຈະມີຫຼາຍໜ່ວຍງານລໍເນາະທຸກຄົນ ຜັດປ່ຽນກັນເຂົ້າ. ເບິ່ງນີ້ ຂ້າງນອກກໍມີລົດເນາະ ລົດກໍມີຫ້ອງນົງຫ້ອງນ້ຳບໍ່ນີ້ທຸກຄົນ ອາດຈະແມ່ນແຫຼະເນາະ ບ່າວພອນກໍບໍ່ຄ່ອຍຮູ້ດອກ. ມັນຫຼາຍໜ່ວຍງານເນາະ ປະເທດໄທເນາະ ປ້າ ປະເທດໄທ ແຕ່ບ່າວພອນຍອມຮັບເດ້ ມີທຸກສິ່ງທຸກຢ່າງເນາະ ທີ່ປະເທດອື່ນບໍ່ມີເນາະ ບໍ່ວ່າຊິມູນນິທິຊ່ວຍເຫຼືອ ອີ່ຫຍັງອີ່ຫຍັງມີຄົບໝົດປະເທດໄທ ເພິ່ນຈັດຕັ້ງຂຶ້ນມາເບິດທຸກໜ່ວຍງານເລີຍ. ເຫັນບໍ່? ບ່າວພອນ ຮ້ອນແດດແຮງທຸກຄົນເອີຍ ແດດແຮງຂະໜາດ. ເບິ່ງເອົາໄດ໋ທຸກຄົນເອີຍ ນ້ຳໃຈຄົນໄທນີ້ ຖ້າບໍ່ມີຈິດອາສານີ້ເຮັດບໍ່ໄດ້ເດ້. ແດດນີ້ຄືຫົວຊິແຕກນີ້ ເພາະວ່າເດືອນນີ້ມັນເປັນເດືອນເມສາເນາະ ອາກາດມັນຊິຮ້ອນແຮງທຸກຄົນ. ນີ້ຕຶກທີ່ເຫັນນີ້ກໍຄືຫ້າງເລີຍທຸກຄົນເອີຍນີ້ ຫ້າງ ເຂົາຮຽກຫ້າງຫຍັງນີ້ ໂລຕັສບໍ່ ຫຍັງນີ້ ບ່າວພອນບໍ່ຮູ້ດອກ ຈັກວ່າຫ້າງຫຍັງນີ້. ຂໍທຸກຄົນນີ້ ຂ້າງບົນຊິມີຄົງມີເຄນຫຍັງຕ່າງຫາກຢູ່. ມັນບໍ່ແມ່ນເລື່ອງງ່າຍ ເຫັນບໍ່ທຸກຄົນ ເພິ່ນເຈາະໃຫ້ດິນມັນແຕກ ຂະໜາດເຄື່ອງໄມ້ເພິ່ນທັນສະໄໝ ດິນມັນແຂງຂະໜາດໃດ ເຈາະເພື່ອຊິທະລຸ ບໍ່ແມ່ນງ່າຍ. ເອົາອອກທີລະກ້ອນ ທີລະກ້ອນເນາະ. ນີ້ ເບິ່ງເອົາເດີທຸກຄົນເດີນີ້ ນີ້ຄືນ້ຳໃຈຄົນໄທນີ້ ສຸດຍອດເລີຍ. ມີພະລາຊະທານຈາກໃນຫຼວງລົງມາຊ່ວຍເຫຼືອອີກທຸກຄົນ. ນີ້ຄືປະເທດໄທເນາະ ເພິ່ນມີໃນຫຼວງເນາະ. ນີ້ມີລົດທະຫານ ລົດຫຍັງມາອີກແລ້ວເນາະທຸກຄົນ. ໂອ້ ເພິ່ນເອົາແມັກໂຄມາອີກນີ້ ເຫັນບໍ່ນີ້? ເພິ່ນເອົາແມັກໂຄມາຊ່ວຍອີກນີ້ ເປັນຂອງໜ່ວຍງານທະຫານ. ເບິ່ງນີ້ ເບິ່ງລົດນີ້ ນີ້ ບ່າວພອນຊິຖ່າຍໃຫ້ເບິ່ງເດີ. ເຫັນບໍ່ນີ້? ນີ້ເປັນຂອງທະຫານເລີຍນີ້ທຸກຄົນນີ້ ເຫັນບໍ່? ນີ້ຄືນ້ຳໃຈຂອງປະເທດໄທເນາະ ບໍ່ວ່າຕຳຫຼວດທະຫານນີ້ ເຫັນບໍ່? ນີ້ ຕຳຫຼວດທະຫານອາສາສະໝັກ ລົດແມັກໂຄນີ້ ໂອ້ຍ ເພິ່ນເອົາມາພຸ້ນ. ກັບເຂົ້າກັບນ້ຳນີ້ເນາະທຸກຄົນ ເພິ່ນແຈກຈ່າຍກັນດີ ເຫັນບໍ່? ເບິ່ງເອົາເດີ ນີ້ຄືປະເທດໄທເນາະ ຊຶ່ງຫາຍາກເດ້ທີ່ປະເທດໃດຊິເຮັດໄດ້ຄືປະເທດໄທນີ້.